ວິນາທີທີ່ເຈົ້າເຫັນເສົາມາຕອນແລກ ຄວາມຮູ້ສຶກເຈົ້າເປັນແນວໃດຕອນນັ້ນ? ຕອນທີ່ວ່າແບບເພິ່ນແກ່ມາປຶບ ແລ້ວແນມເຫັນ ຄິດໃນໃຈ ຄິດວ່າເປັນຂອງເຮົາແນ່ນອນແມ່ນບໍ່? ໄດ້ແນມໄດ້ເຫັນຢູ່ບໍ່ຕອນເພິ່ນມາ? ໂດຍ ຈັກບ່າວນັ້ນເວົ້າວ່າ ອັນນັ້ນໄມ້ມາແລ້ວ ໄມ້ມາແລ້ວ ໃຊ່ ບໍ່ແມ່ນໄມ້ເຮົາ ໄມ້ຜູ້ອື່ນ. ຄືແບບໃນໃຈນີ້ຕຶກໆໆໆຢູ່ບໍ່? ໂດຍ. ຮູ້ສຶກແບບວ່າ ອໍ ໂທ້ ພີ່ນ້ອງເອີຍເນາະ ເປີດພາບມາບັດນີ້ ເຫັນເສົາກອງຈູນພູນຢູ່ພີ່ນ້ອງເອີຍເນາະ ທາງບ້ານນ້ອງລາງເນາະ. ເອົາ ກ່ອນອື່ນກະສະບາຍດີເດີນ້ອງລາງເນາະ ມາຮອດຈອດເຖິງຮຽບຮ້ອຍເນາະ ຕົ້ນເສົານ້ອງເພິ່ນພີ່ນ້ອງເອີຍ. ເປັນໃດລະ? ຮະ? ງາມຢູ່ບໍ່ຕົ້ນເສົາ? ຮະ? ງາມຢູ່. ງາມເນາະ. ໂດຍ. ເຕັມ 10 ໃຫ້ເທົ່າໃດ? 100. ໃຫ້ 100 ເລີຍ. ໂດຍ. ປັບ ມັກ 10 ພີ່ນ້ອງເອີຍເນາະ. ໂອ້ ງາມອີ່ຫຼີນີ້ເນາະ. ອັນນີ້ເປັນໄມ້ເກົ່າເດ້ນີ້ເນາະ ນ້ອງລາງ. ບໍ່ຮູ້ຄືກັນ. ໄມ້ເກົ່າ ມັນເປັນຕົ້ນໄມ້ເກົ່າ ຕົ້ນເສົາເກົ່າ ພີ່ນ້ອງເອີຍເນາະ. ຄືຊິຢູ່ຍົງຄົງກະພັນ ພີ່ນ້ອງເອີຍເນາະ. ຢູ່ໄດ້ເປັນຮ້ອຍໆປີພຸ້ນແຫຼະ ອ້າຍວ່າເນາະ. ຄັກໆໆໆ ມີຢູ່ປະມານຕົ້ນໄມ້ເກົ່ານີ້ ມີຢູ່ຕົ້ນນີ້ ຕົ້ນນີ້ ສາມຕົ້ນ ພີ່ນ້ອງເອີຍເນາະ. ທີ່ເຫຼືອກະໄມ້ໃໝ່ ພີ່ນ້ອງ ໄມ້ໃໝ່ ແຕ່ກະມັນກະງາມເນາະ ຖືວ່າງາມ ພີ່ນ້ອງເອີຍເນາະ. ມີແຕ່ອັນໃຫຍ່ໆເລີຍເນາະ ຕົ້ນເສົາບ້ານນ້ອງລາງເພິ່ນ ພີ່ນ້ອງເອີຍ. ຄືຊິພາກັນຍູ້ລົດບໍ່ ຫຼືວ່າແນວໃດ ຫຼືພາກັນຍົກຕົ້ນເສົາບໍ່? ພາກັນຍູ້. ຍູ້. ໂດຍ. ໂອ້ ແຖວນີ້ຄືຊິບໍ່ໄດ້ເວົ້ານີ້ເນາະ. ທີມງານນີ້ຊ່ອຍກັນເຕັມທີ່. ໂດຍ. ພີ່ນ້ອງເອີຍເນາະ ຊຸມບ່າວໄລ ບ່າວຕູນ ບ່າວຍາວມາທັນບໍ່? ທັນໄດ້ຍູ້ລົດຢູ່ບໍ່? ມາຫຍັງ? ຮູ້ຢູ່ບໍ່? ບໍ່. ຮູ້ຢູ່ບໍ່ ຄົນໂຕສູງໆນະ? ຮູ້ຢູ່. ຜູ້ໂຕມັນໃຫຍ່ໂພດ. ຮະ? ເພາະສະຕຳເພິ່ນສ່ຳນີ້. ເຈົ້າພຽງຄໍລາວສ່ຳນີ້. ໂດຍ. ຄົນໂຕສູງໆພີ້. ໂດຍ. ບ່າວຍາວເນາະ. ມາທັນຢູ່. ບ່າວຍາວຄາດລາດ. ຄວາມສູງນີ້ບໍ່ໃຫ້ເວົ້າ ບ່າວຍາວເກືອບ 2 ແມັດ ພີ່ນ້ອງເນາະ. ເຮືອນນ້ອງລາງນີ້ຕ້ອງເອົາ 2 ແມັດເນາະ ຄວາມສູງຈາກພື້ນຕາລ່າງ ພີ່ນ້ອງເນາະ ໃຫ້ມັນວິດຫົວ ເວົ້າງ່າຍໆເນາະ. ຄັນວ່າຕ່ຳແລ້ວກໍພໍດີແຫຼະ ນ້ອງລາງກໍ ໂອ້ ເຈົ້າສູງກໍຈົນຊິສ່ຳອ້າຍເນາະ ປະມານ ຂ້ອຍສູງປະມານຮ້ອຍເທົ່າໃດ? 150 ກວ່າ 156 157 ໄດ້ບໍ່? ບໍ່ ບໍ່ຮອດ 150. ແມ່ນບໍ່? ບໍ່ຮູ້ຄືກັນແຫຼະ. ກວ່າແຫຼະອ້າຍວ່າ ເພາະວ່າອ້າຍນີ້ 165 ເດ້ ເຈົ້ານີ້ພຽງປະມານພຽງຫູຂ້ອຍເດ້. ໂດຍ ມັນຮູ້ 150 ປາຍ. 150 ປາຍ. ແມ່ນ 157 158 ໜ້າຊິໄດ້ເນາະ ປະມານນັ້ນເນາະ ຄວາມສູງເຈົ້າເນາະ. ກໍເຂົາວ່າບໍ່ຮອດເດ້. ຮອດ. ກໍໜັກກໍຄົນ 140. 140 ນີ້ ພຽງຄໍນີ້ ພຽງຫູນີ້ ປະມານນີ້ ມັນບໍ່ສູງເນາະ. ປະມານເບິ່ງ 150 ຮະ ນັ້ນແຫຼະ ບໍ່ແມ່ນ ລືມແລ້ວ. 150 ປາຍ ຖືກແລ້ວອ້າຍເວົ້ານະ. ໂດຍ. ປະມານນັ້ນແຫຼະເນາະ. ພາກັນ ໂອ້ ພີ່ນ້ອງເອີຍ ເສົາເກົ້າຕົ້ນເນາະ ພາກັນຍູ້ ຄືຊິ ໂອ້ ຂະໜາດເລີຍແຫຼະ ພີ່ນ້ອງເອີຍເນາະ. ຄາແຕ່ຢູ່ໃສນີ້? ມຸມນີ້ບໍ່? ນີ້ ໂອ້ຍ ມຸມນີ້ທີ່ມັນຄາເນາະ. ໂດຍ. ພີ່ນ້ອງເອີຍເນາະ ນີ້ ແຕ່ວ່າເຮົາມາບໍ່ທັນ ພີ່ນ້ອງ ພາກັນໄປກິນເຂົ້າກັບບ່າວບຸນສາລະວັນເພິ່ນ ພີ່ນ້ອງເອີຍເນາະ ກໍເລີຍມາ ບໍ່ໄດ້ຍູ້ລົດຊ່ອຍນ້ອງລາງຊ້ຳ. ໂດຍ. ເນາະ. ແມ່ກໍມາທັນບໍ່? ແມ່ເຈົ້າມາທັນຢູ່ບໍ່? ບໍ່ທັນ. ບໍ່ທັນ. ໂດຍ. ເຈົ້າມາ ລາວຫາກໍມາຮອດບໍ່ແມ່ເຈົ້າ? ໂດຍ. ລ້ຽງງົວມື້ນີ້ຄືຊິເຕັມລະບົບຜູ້ດຽວລາວ ພີ່ນ້ອງເນາະ ໄປຕັ້ງແຕ່ 12 ໂມງເນາະ. ໂດຍ. 12 ໂມງ ກັບມາກໍປະມານ 4 ໂມງແລງຫາ 5 ໂມງ ພີ່ນ້ອງເນາະ. ທາງນ້ອງລາມເພິ່ນກໍຢູ່ຕ້ອນຮັບທາງໄມ້ເພິ່ນ. ໄມ້ເຈົ້າມານີ້ປະມານຈັກໂມງຫະນ້ອງ? ປະມານ 4 ໂມງແລ້ວ ໃກ້ຊິຮອດ 5 ໂມງແລ້ວ. 4 ໂມງ ເກືອບຮອດ 5 ໂມງເນາະ. ໂດຍ ຕອນນີ້ຈັກໂມງແລ້ວ? ແຕ່ພໍແລ້ວ ຈະກັບເຮົາມາບໍ່ທັນ ພີ່ນ້ອງເອີຍເນາະ. ຂ້ອຍຖ່າຍເຈົ້າຕອນ 1 ໂມງ ຂ້ອຍຖ່າຍປະມານ 2 ໂມງເນາະ 2 ໂມງປາຍເນາະ ຕອນຂ້ອຍຖ່າຍເຈົ້າເນາະ. ແລ້ວຊຸມອ້າຍກໍໄປກິນເຂົ້າ ແລ້ວກໍໄປເຮືອນນ້ອງປັອບ ພີ່ນ້ອງເອີຍເນາະ. ມາບໍ່ທັນນ້ອງເພິ່ນຊ້ຳ ພີ່ນ້ອງເອີຍ. ເພິ່ນມາຈັກຄົນ ເພິ່ນມາສົ່ງເສົາ? ສອງ ສອງຄົນບໍ່? ໂດຍ. ຜົວກັບເມຍບໍ່? ບໍ່ ຜົວ ພໍ່ກັບລູກຊາຍເພິ່ນນະ. ເອີ ມາກັບລູກຊາຍບໍ່? ໂດຍ. ເອີ ເພິ່ນຄິດ ແລກໆ ຂ້ອຍຄິດວ່າຢ້ານເພິ່ນໄດ້ເອົາໄວ້ຢູ່ຫັ້ນວ່າແລກໆ ຄັນວ່າບໍ່ຂຶ້ນອີ່ຫຼີຫຼໍ. ແຕ່ຂ້ອຍຍັງຢ້ານຢູ່ ຢ້ານແບບ ຢ້ານຄົນລັກໄປແລ້ວເນາະ ມັນຢູ່ໃກ້ຖະໜົນເນາະ. ໂດຍ ກໍປະມານນັ້ນແຫຼະ. ເພາະວ່າວາງໄວ້ຢູ່ຫັ້ນເດ້ ພີ່ນ້ອງເອີຍເນາະ ມັນຢູ່ໃກ້ອັນນັ້ນ ຫົນທາງເດ້ເນາະ. ບັດນີ້ຍັງບໍ່ໄດ້ເຮັດເຮືອນເນາະ ຍັງບໍ່ໄດ້ ອັນນີ້ກໍຕ້ອງຫາແນວມາຄຸມກ່ອນເນາະ. ໂດຍ. ຫາແພບັດມາຄຸມມ້ຽນ ພີ່ນ້ອງເອີຍເນາະ ເພາະວ່າຄັນວ່າມັນຕາກແດດຫຼາຍກໍ ເພາະວ່າມັນເປັນໄມ້ໃໝ່ເດ້ ມັນຢາກແຕກມຸມນີ້ນີ້ນ້ອງລາງ. ພີ່ນ້ອງເອີຍເນາະ ມັນຢາກແຕກນີ້ ສ່ວນໃຫຍ່ມັນຢາກແຕກມຸມນີ້ເດ້ ໄມ້ ພີ່ນ້ອງເອີຍ ນີ້ມັນຢາກແຕກນີ້ ນີ້ເຫັນບໍ່? ມັນຢາກແຕກແບບນີ້ເດ້ ຄັນວ່າມັນຕາກແດດຫຼາຍຫັ້ນນະເນາະ. ຕອນນີ້ຝົນຍັງຕົກຢູ່ເນາະພີ່ນ້ອງ ຄັນວ່າມື້ໃດມື້ໜຶ່ງມັນແບບແດດແຮງໆນີ້ ມັນເລີ່ມແຍະແລ້ວໄດ໋ໄມ້ນະ ໄມ້ ເພາະວ່າມັນບໍ່ຄືໄມ້ເກົ່າແບບນີ້ ຖ້າໄມ້ເກົ່າແບບນີ້ ໂອ້ ເອີຍ ແບະ ຕາກໄວ້ ຮະ? ເອີ ແບະກັບຕ້ອງແລ້ວ ແບະໃຜ? ແບະນີ້ ເອົ້າ ບ່ອນນອນເພິ່ນບໍ່ຢູ່ຫັ້ນ? ບໍ່ ພຸ້ນ. ເອີ ແລ້ວວ່າບ່ອນນອນແບ້ຢູ່ຫັ້ນ ໂຢ ວ່າຊິນອນຢູ່ໃນຖະໜົນເນາະ. ໂອ້ ໃຜຊິນອນ. ກິນເຂົ້າແລງກັບຫຍັງຊະນ້ອງ? ມາກິນເຂົ້າແຕ່ເທື່ອໜຶ່ງ ມື້ນີ້ກິນແຕ່ສອງເທື່ອ ສອງເທື່ອມັນນັ້ນແຫຼະ ເຮົາກິນເຂົ້າໜ້ອຍ. ເວົ້າວ່າອັນບໍ່ແລງນີ້ມີເມນູຫຍັງກິນເຂົ້າ? ມີຊີ້ນ ມີປາ ຫຼືວ່າມີອີ່ຫຍັງ? ໂດຍ. ມີໜໍ່ໄມ້ຄືເກົ່າ. ຄືແບບເຈົ້າມື້ໜຶ່ງເຈົ້າກິນເຂົ້າບໍ່ຫຼາຍບໍ? ໂດຍ. ເຄີຍກິນເຂົ້າບໍ່ແຊບ ກິນໄດ້ເລື້ອຍໆບໍ? ກິນເຂົ້າບໍ່ແຊບ. ກິນເຂົ້າບໍ່ແຊບບໍ? ໂດຍ. ເອີ ຖ້າເປັນແນວໃດຄືກັນ ກິນເຂົ້າແບບຢາກກິນ ຕື່ນເຊົ້າມານີ້ຄືແບບບໍ່ໄດ້ຢາກບໍ? ຕອນປະມານ 7 ໂມງ 8 ໂມງ. ໂດຍ ຢາກປະມານ 11 ໂມງ. 11 ໂມງພຸ້ນ ທຸກມື້ບໍ? ໂດຍ. ເອີ ແບບວ່າ ຈະວ່າເຮົາ ແຕ່ຖ້າເຮົາຢາກລະປະມານ 11 ໂມງລະເຮົາກິນເຂົ້າລະບໍ່ແຊບເລີຍ ຈະເປັນແນວໃດ? ບໍ່ ຈະວ່າເຮົາເລີກນະບໍ່ຈັກ ເພາະວ່າເຈົ້າບໍ່ຄ່ອຍໄດ້ກິນເຂົ້າຍາມເຊົ້າເດ້. ຖ້າບໍ່ໄດ້ກິນເຂົ້າຍາມເຊົ້າປະມານ 11 ໂມງກໍແຮງຢູ່ນະກິນ. ເອີ ກໍຕ້ອງເປັນແບບນີ້ຢູ່ແລ້ວ ແຕ່ວ່າບໍ່ຄ່ອຍແຮງ. ບໍ່ ຄືຂ້ອຍນີ້ກໍແບບບາງທີກໍ 10 ໂມງ ບາງທີກໍ 9 ໂມງ ກິນເຂົ້າເຊົ້າ ບາງທີກໍ 11 ເນາະ ປະມານ 12 ພຸ້ນແຫຼະ. ເຈົ້າ 12 ບາງທີກິນເຂົ້າເຊົ້ານີ້ 12. ໂດຍ. ບັດເຂົ້າທ່ຽງນີ້ກໍປະມານສ່ຳນີ້. ສ່ຳນີ້ຍັງບໍ່ທັນໄດ້ກິນເຂົ້າ. ສ່ຳນີ້ເຂົ້າທ່ຽງຈະບໍ່ໄດ້ກິນ. ໂດຍ. ອໍ ກໍສະແດງວ່າມື້ໜຶ່ງກິນຄາບໜຶ່ງ. ໂດຍ ແຕ່ວ່າມືດໆໜ້ອຍໜຶ່ງກະອ້າຍເພິ່ນເມືອແຕ່ເຮັດວຽກກະກິນແບບນີ້ນະ. ກໍຄືອ້າຍເຈົ້າມາແຕ່ເຮັດວຽກແລ້ວກໍມາກິນເຂົ້າຮ່ວມກັນ. ໂດຍ. ແຕ່ລະມື້ເພິ່ນ ຊິ ເພິ່ນຈະກິນກ່ອນກໍໄດ້ນະ. ບາງທີຖ້າເຮົາຫິວແຮງເຮົາກິນກ່ອນເນາະ. ໂດຍ. ພີ່ນ້ອງເອີຍເນາະ ບໍ່ເມື່ອຍບໍ່ຊະເນາະ ເວລາເຮົາບໍ່ໄດ້ກິນເຂົ້າແບບຕາມຕົງເວລານີ້ ຄືແບບຮ່າງກາຍເຮົາບໍ່ໄດ້ເປັນກະເພາະເປັນຫຍັງບໍ່? ແບບວ່າເຈັບທ້ອງເຈັບທ້ອງມັນນີ້ບໍ່ໄດ້ຮູ້ສຶກບໍ່? ກໍເຄີຍເປັນຢູ່ ແຕ່ວ່າບາງເທື່ອອາດຈະເປັນ ແຕ່ບາງເທື່ອອາດກໍບໍ່ໄດ້ເປັນ. ມີຢາດີບໍ່? ບໍ່ມີ. ເຄີຍກິນບໍ່ຢາແບບວ່າດີກະເພາະ ເວລາເຮົາເຈັບຫຍັງ ເຈັບທ້ອງເຈັບທ້ອງມານີ້ ບໍ່ເຄີຍບໍ່? ໂດຍ ບໍ່ເຄີຍ. ເຄີຍບໍ່ໄປຫາໝໍ? ບໍ່ເຄີຍ ແຕ່ວ່າເຈັບແຕ່ມື້ໜຶ່ງ ຈັກໜ້ອຍອາບນ້ຳແລ້ວກະ ອາບນ້ຳແລ້ວກະລ້າງໜ້າ ແລ້ວກະມັນຄ່ອຍໆໜ້ອຍໜຶ່ງເນາະ. ເພາະວ່າສ່ວນຫຼາຍເຮົາບໍ່ໄດ້ອາບນ້ຳຊ້ຳ ແລ້ວກະນັ່ງຢູ່ຊື່ໆ ເຮົາຮູ້ສຶກເຈັບ. ນັ້ນແຫຼະ ເຮົາກິນເຂົ້າບໍ່ຕົງເວລາ ມັນກໍເປັນແບບນັ້ນແຫຼະ ພີ່ນ້ອງເອີຍເນາະ. ຄືແບບເຂົ້າເດີ ຍາມເຊົ້ານີ້ກະເພາະມັນຊິແບບຕ້ອງການທີ່ສຸດເນາະ ແລ້ວກະຕອນທ່ຽງ ຕອນທ່ຽງກະສຳຄັນຄືກັນ ແຕ່ວ່າຕອນແລງນີ້ມັນ ເຮົາກິນແບບວ່າບໍ່ຕ້ອງຫຼາຍກະໄດ້ ກິນໜ້ອຍໆກະໄດ້ ເພາະວ່າເຮົາບໍ່ໄດ້ອອກກຳລັງກາຍເດ້ ເຮົາບໍ່ໄດ້ໃຊ້ແຮງເດ້ ກາງຄືນເດ້ເນາະ. ແຕ່ຕອນເຊົ້ານີ້ຄືແບບຕ້ອງການທີ່ສຸດແລ້ວ ທ້ອງມັນວ່າງເດ້ ພີ່ນ້ອງເອີຍເນາະ. ເພາະວ່ານ້ອງລາງລາວຊິແບບຕື່ນເຊົ້າມາແລ້ວລາວຊິບໍ່ຫິວນະ. ໂດຍ ຖ້າວ່າເຮົາແບບວ່າບາງເທື່ອກໍອາດກໍບໍ່ທັນກໍໄດ້ນະ ເພາະວ່າເຮົາຕື່ນມາແລ້ວແມ່ປຸກແລ້ວໄປຫາເລີຍ ບໍ່ທັນໄດ້ລ້າງໜ້າຈັກເທື່ອ. ຄືແບບຢ່າງເຊັ່ນແບບເຮົາຕື່ນປຶບແລ້ວ ເຮົາ ສົມມຸດວ່າເຮົາມີວຽກເນາະ ເຮົາກໍໄປ ຢ່າງເຊັ່ນໄປຫາໜໍ່ໄມ້ກໍຕ້ອງໄປກ່ອນເນາະ. ໂດຍ ໄປກ່ອນ. ບັດກັບມາປະມານ 8 ໂມງ 9 ໂມງເນາະ ອາບນ້ຳ ມາປຶບແລ້ວກໍບໍ່ໄດ້ວ່າຊິກິນເຂົ້າໄດ້ໃດ ຕ້ອງ ບາງທີນະເຮັດໜໍ່ໄມ້ກ່ອນ ແລ້ວກໍເຮັດໜໍ່ໄມ້ແລ້ວຈັ່ງໄປອາບນ້ຳບໍ? ໂດຍ. ອາບນ້ຳແລ້ວພຸ້ນແຫຼະ ປາເຂົ້າປະມານ 10 ໂມງ 11 ໂມງເນາະ. ໂດຍ. ປະມານນັ້ນ ແລ້ວກໍໄປລ້ຽງງົວຕໍ່ບາດນີ້ເນາະ. ໂດຍ. ພີ່ນ້ອງເອີຍເນາະ ແບບວ່ານ້ອງເພິ່ນ ຄົນແບບເພິ່ນເຮັດວຽກຫັ້ນນະ ພີ່ນ້ອງເອີຍເນາະ ຄົນບໍ່ໄດ້ຢູ່ຊື່ໆ ເວົ້າງ່າຍໆຊະເນາະ ຄົນດຸຄົນໝັ່ນ ພີ່ນ້ອງເອີຍເນາະ. ລົງຄລິບໄປເມື່ອກີ້ນີ້ກໍ ໂອ້ຍ ວ່າດີໃຈນຳນ້ອງລັງວ່າ FC ພີ່ນ້ອງເອີຍເນາະ. ນ້ອງລັງເພິ່ນກໍ ໂອ້ຍ ຄົນດຸ ພີ່ນ້ອງເອີຍເນາະ. ວິນາທີທີ່ເຈົ້າເຫັນເສົາມາຕອນແລກ ຄວາມຮູ້ສຶກເຈົ້າເປັນແນວໃດຕອນນັ້ນ? ຕອນທີ່ວ່າແບບເພິ່ນແກ່ມາປຶບ ແລ້ວແນມເຫັນ ຄິດວ່າ ຄິດໃນໃຈ ຄິດວ່າເປັນຂອງເຮົາແນ່ນອນແມ່ນບໍ່? ໄດ້ແນມ ໂດຍ ໄດ້ເຫັນຢູ່ບໍ່ຕອນເພິ່ນມາ? ໂດຍ ຈັກບ່າວນັ້ນເວົ້າວ່າ ອັນນັ້ນໄມ້ມາແລ້ວ ໄມ້ມາແລ້ວ ໃຊ່ ບໍ່ແມ່ນໄມ້ເຮົາ ໄມ້ຜູ້ອື່ນ. ຄືແບບໃນໃຈນີ້ຕຶກໆໆໆຢູ່ບໍ່? ໂດຍ. ຮູ້ສຶກແບບວ່າຕື່ນເຕັ້ນນັ້ນນະ ແບບທຳໂຕ ແຕ່ວ່າ ທຳໂຕບໍ່ຢາກຖືກປານໃດ. ໂດຍ. ໂອ້ ບໍ່ວ່າໃຜເດ້ພີ່ນ້ອງ ຄືເຮົານີ້ຄືກັນນີ້. ເອົ້າ ເພາະວ່າໝົດມື້ທີ່ວ່າເຮົາລໍເດ້ພີ່ນ້ອງ ລໍໃຈຈົດໃຈຈ່ອວ່າ ຕອນໃດຊິມາ ຕອນໃດເສົາຊິ ເຮົາຊິໄດ້ເຫັນເສົາເຮືອນເຮົາຫັ້ນນະເນາະ. ຄືຄົນຊື້ເລກຫັ້ນແຫຼະເນາະ ຄົນຊື້ເລກວ່າ ຕອນເລກຊິອອກກໍແຮງລຸ້ນແຮງພີ່ນ້ອງເອີຍເນາະ ລຸ້ນວ່າ ໂອ້ ເລກມື້ນີ້ມັນຊິອອກເລກທີ່ເຮົາຊື້ບໍ່ຫັ້ນນະເນາະ. ອັນນີ້ກໍຄືກັນພີ່ນ້ອງເອີຍເນາະ ເສົານ້ອງເພິ່ນມາເນາະ ມາຮອດກໍ ໂອ້ຍ ພີ່ນ້ອງເອີຍເນາະ ແມ່ບໍ່ໄດ້ເຫັນເນາະ ແຕ່ວ່າພໍ່ນີ້ເຫັນນຳກັນເນາະ. ໂດຍ. ພີ່ນ້ອງເອີຍ ກໍລໍລຸ້ນລໍຊົມເນາະ ນຳກັນພີ່ນ້ອງເນາະ ວ່າເຮືອນນ້ອງເພິ່ນຊິເປັນຈັ່ງໃດເນາະ. ທາງຜູ້ໃຫຍ່ທາງບ່າວຈັນເພິ່ນກະເນາະ ສຸດຊອຍມາພີ່ນ້ອງເອີຍເນາະ ຄອບຄົວນ້ອງລັງເນາະ ກໍຍັງດີເດ້ພີ່ນ້ອງ ເພິ່ນກໍມີບຸນແລ້ວເນາະ ມີບຸນໄດ້ເຮືອນໄດ້ຊານຄືຄົນອື່ນເນາະ. ໂດຍ. ເຈົ້າເຄີຍ ເຈົ້າຊື້ໂທລະສັບມາ ເຈົ້າໄດ້ເບິ່ງຄລິບຢູ່ບໍ່? ຄລິບ ເບິ່ງ ຄລິບນ້ອງປັອບ ກໍ ໄດ້ເບິ່ງຢູ່ບໍ່? ເຮົາບໍ່ຮູ້ຈັກເພິ່ນນະ. ຄລິບເຮືອນເພິ່ນນີ້ນະ ເຮືອນນີ້ໄດ້ເບິ່ງຢູ່ບໍ່? ກໍ ທີ່ວ່າເພິ່ນເຮັດອັນກຳລັງຊິແລ້ວໃນໄວໆນີ້ ເຮືອນນ້ອງປັອບປີ້ເພິ່ນ. ໂດຍ ໃກ້ຊິແລ້ວແລ້ວ. ໄດ້ຍິນບ່າວຈັນເວົ້າວ່າຊິເຮັດຊົງດຽວກັນກັບເຮືອນນ້ອງປັອບປີ້ເພິ່ນເນາະ. ແລ້ວຂ້ອຍກໍບໍ່ຄ່ອຍເບິ່ງປານໃດ ເພາະຂ້ອຍບໍ່ຮູ້ວ່າແມ່ນຜູ້ໃດ ບໍ່ຮູ້ວ່າລະຈັກເຂົາເປັນແນວໃດ ຫຼືວ່າ ຈັກໃຜເປັນໃຜຕິ. ໂດຍ ກໍແບບວ່າເບິ່ງຄລິບບ່າວຈັນກໍແບບວ່າມີຫຼາຍຄົນຢູ່. ນັ້ນແຫຼະ ກະເວລາມັນເດ້ງຟີດຂຶ້ນມາກະເຂົ້າໄປເບິ່ງໄດ້ເນາະ ໜ້າຕານ້ອງປັອບ ເພິ່ນກະຊິເປັນ ເບິ່ງ ຊິໃຫ້ນ້ອງເພິ່ນເບິ່ງ ເຮືອນນ້ອງປັອບ ນີ້ ດຽວໃຫ້ນ້ອງລາງເພິ່ນເບິ່ງໜ້ອຍໜຶ່ງພີ່ນ້ອງເນາະ. ເດີ ເດີ ກະເຮັດ ເດີ ໂອ້ ຍູ້ຂະໜາດເລີຍນີ້ເນາະ. ນີ້ເຮືອນນ້ອງປັອບປີ້ ນີ້ເບິ່ງຄລິບລົງໜ້ອຍກໍໄດ້ນີ້ ນີ້ ກໍຈະເຂົ້າຕາ. ເຫັນບໍ່ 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 ໜ້າຕານ້ອງປັອບເປັນແບບນີ້ ເຫັນບໍ່? ເຫັນຢູ່. ເຄີຍໄດ້ເບິ່ງຢູ່ບໍ່? ເຄີຍໄດ້ເບິ່ງຢູ່ບໍ່? ບໍ່ ບໍ່ເຄີຍ. ເຄີຍ ຍັງບໍ່ໄດ້ເບິ່ງຄລິບລາວຈັກເທື່ອບໍ່? ໂດຍ. ນີ້ເຮືອນລາວ ໂອ້ ຖ່າຍຊົງໄກໂພດພີ່ນ້ອງເອີຍເນາະ. ເຮົາບໍ່ຮູ້ຄືກັນ ເພາະວ່ານ້ອງເພິ່ນຫາກໍມີໂທລະສັບພີ່ນ້ອງເອີຍເນາະ ກໍເລີຍອັນ ໃຊ່ລະ ໄວ້ຊິໃຫ້ເບິ່ງ ນີ້ ເຮືອນປັອບປີ້ ພີ່ນ້ອງເອີຍເນາະ. ໃກ້ຊິແລ້ວແລ້ວ ອີກບໍ່ດົນ ພີ່ນ້ອງເອີຍເນາະ ປະມານນັ້ນ. ນີ້ເຮືອນລາວ ໂອເຄ ນີ້ ງາມບໍ່? ງາມນະ ເນາະ. ໂດຍ ງາມ ແຕ່ວ່າ ໃຊ່ວ່າ ແຕ່ວ່າດົນແລ້ວບໍ່ແມ່ນຫວາ? ອ້າວ ລ່າສຸດໄດ໋ນີ້ ເຮືອນເຮັດໃໝ່ໆໄດ໋ນີ້ນະ ຫຼັງນີ້ນະ. ອໍ ໂອເຄ ງາມຢູ່ ສຸດຍອດ. ນີ້ ເຫັນບໍ່? ພີ່ນ້ອງເອີຍເນາະ ປະມານນີ້ເນາະ ກໍນີ້ແຫຼະ ສີກໍອັນດຽວກັນ ພີ່ນ້ອງເອີຍເນາະ ສີເຮືອນນ້ອງປັອບປີ້ ພີ່ນ້ອງເອີຍເນາະ. ຈັ່ງໃດກໍດີໃຈນຳເດີ. ໂດຍ. ມື້ອື່ນຈັ່ງພໍ້ກັບນ້ອງເພິ່ນໃໝ່. ມື້ອື່ນໄປລ້ຽງງົວບໍ່ ມື້ອື່ນ ຫຼືວ່າ? ໂດຍ ໄປແລ້ວມື້ ມື້ອື່ນຕ້ອງລຸຍເນາະ. ໂດຍ. ກໍຕື່ນມາຍາມເຊົ້າແລ້ວກໍຊິໄປຫາໜໍ່ໄມ້ກ່ອນ. ໂດຍ. ຫາໜໍ່ໄມ້ແລ້ວຈັ່ງມາປ່ອຍງົວ. ໂດຍ. ໄປລ້ຽງງົວຄືເກົ່າ. ໂດຍ. ມື້ອື່ນເປັນເດັກລ້ຽງງົວເນາະ. ຈັ່ງໃດກໍສູ້ໆເນາະ. ໂດຍ. ມື້ນີ້ຊົງໆ ມີເມື່ອຍບໍ່ ຫຼືວ່າທຳມະດາບໍ່? ກໍບໍ່ໄດ້ປານໃດນະ. ມ່ວນຢູ່ບໍ່ ທີມງານເຂົ້າມາຫາແຕ່ລະມື້? ມ່ວນຢູ່. ມ່ວນບໍ່? ໂດຍ. ຄືຊິຈື່ເບິດຄູ່ຄົນແລ້ວບັດນີ້ເນາະ. ກໍບໍ່ຄ່ອຍຈື່ປານໃດ. ບໍ່ວ່າອ້າຍນີ້ຍັງບໍ່ຈື່ຢູ່. ໂດຍ ຍັງບໍ່ຈື່. ຍັງບໍ່ຈື່ອ້າຍບໍ່? ໂດຍ. ບໍ່ວ່າ ອໍ ຈື່ໄດ້ ຈື່ໄດ້ແລ້ວ ລືມໄປ ກະຈື່ແຄ່ບ່າວນ້ອຍຊື່ໆແຫຼະ. ເຈົ້າມີສອງຊື່ ໃຜຊິຈື່ໄດ້? ໂອເຄ ໂອເຄ ຈື່ໄດ້ກໍໂອເຄແຫຼະ ພີ່ນ້ອງເນາະ. ລຸງໜວນນີ້ຄືຊິຈື່ໄດ້ເບິດແລ້ວເນາະ. ໂດຍ. ພີ່ນ້ອງເນາະ ແຕ່ລະຄົນເນາະ ເພິ່ນກໍຊິຈື່ເບິດແຫຼະ ພີ່ນ້ອງເນາະ. ທາງນ້ອງລັງເນາະ ດີໃຈສຸດຂີດເລີຍມື້ນີ້ເນາະ. ໂດຍ. ແລງຈັກວ່ານອນບໍ່ຫຼັບບໍ່ຈັກ ແລງນີ້ເນາະ. ກໍຝົນຕົກກໍຄືເກົ່າຫັ້ນແຫຼະ ນອນບໍ່ໄດ້ຄືເກົ່າ. ຝົນຕົກກໍນອນບໍ່ໄດ້ຄືເກົ່າ. ໂດຍ ເວລາຫົວໜ້າຜູ້ໃຫຍ່ໃຈດີທັກມາ ເອົ້າ ຊ່ຳນີ້ຍັງບໍ່ທັນໄດ້ນອນ ຊິນອນໄດ້ໃດ ຝົນຕົກ ເຂົາເວົ້າ ນອນບໍ່ໄດ້. ແບບວ່າມັນປຽກ. ໂດຍ. ອໍ ພີ່ນ້ອງເອີຍເນາະ ແມ່ນຄວາມນ້ອງເພິ່ນຢູ່ໄດ໋ເນາະ. ກໍວ່າ ຝົນຕົກຟ້າລົງ 10 ໂມງ 10 ໂມງ 11 ໂມງ 1 ໂມງ ເປັນຫຍັງເຈົ້າ ຝົນຕົກຈາກໆບໍ່? ໂດຍ ກໍມັນປຽກໝົດຕີນຂ້ອຍ. ຍາກຕິ? ກໍຍາກ ນອນຄົດຢູ່ຫັ້ນແຫຼະຕິ? ໂດຍ. ອົດເອົາ ອົດເອົາເນາະ ອີກບໍ່ດົນເດີ. ພີ່ນ້ອງເອີຍເນາະ ໂດຍ ກະດີໃຈນຳນ້ອງເພິ່ນອີກເທື່ອໜຶ່ງເນາະ ເສົາເຮືອນເສົາຊານມາຮອດຈອດເຖິງແລ້ວ ພີ່ນ້ອງ ທາງບ້ານນ້ອງລັງໆ ພີ່ນ້ອງເອີຍເນາະ. ຂ້ອຍຊິຖອນໜ້ອຍໜຶ່ງ. ຮະ ເປັນຫຍັງເກາະ? ກໍຊິເວົ້າບໍ່ເປັນແລ້ວ. ເອົາ ກໍຄ່ອຍເປັນຄ່ອຍໄປເນາະ. ໂດຍ. ພີ່ນ້ອງເອີຍເນາະ ເວລາຂອບໃຈຜູ້ໃຫຍ່ໃຈດີເພິ່ນກໍຄືທີ່ບ່າວຈັນເພິ່ນສອນຫັ້ນແຫຼະເນາະ. ຂອບຄຸນເພິ່ນເນາະ ອວຍພອນອວຍໄຊໃຫ້ເພິ່ນເນາະ ທີ່ວ່າເພິ່ນຊົດຊ່ວຍນ້ອງເຂົ້າມາຫັ້ນແຫຼະເນາະ. ໂດຍ. ຂອບໃຈ ແລ້ວກໍຂອບຄຸນເພິ່ນນຳຫັ້ນນະເນາະ. ເປັນຢູ່ລະວ່າ ອັນຂອບຄຸນເພິ່ນຄູ່ມື້ນີ້? ກໍບໍ່ເຄີຍເປັນປານໃດ. ກໍເປັນແຕ່ແບບວ່າມີແຕ່ ເຮົາເປັນແບບວ່າມີແຕ່ສອງຄັ້ງສອງເທື່ອເຮົາເວົ້າແລ້ວກໍເຮົາລືມເລີຍ. ບັດແລ້ວກໍຫັດເວົ້າເນາະ. ໂດຍ. ຫັດເວົ້າຫັດຈາເອົາເດີຫຼ້າເດີ. ໂອເຄ ອ້າຍໄປປະລະບາດນີ້ເນາະ. ໂດຍ. ຈັ່ງໃດກໍສູ້ໆເນາະ. ໂດຍ. ມື້ອື່ນພໍ້ກັນໃໝ່ນ້ອງລັງ. ໂດຍ. ເອົາ ສະບາຍດີເດີ. ໄປ ພີ່ນ້ອງເອີຍເນາະ ຂອບຄຸນພໍ່ແມ່ພີ່ນ້ອງ FC ທຸກໆຄົນເນາະ ທີ່ມາຮັບຊົມຄລິບເດີ. ຕອນນີ້ເຮົາວ່າ ເນາະ ອັນນີ້ບໍ່ ໄປແລ້ວພີ່ນ້ອງເອີຍເນາະ. ໂອ້ໂຫ ໄປພໍ້ກັນໃໝ່ພີ່ນ້ອງ ຢູ່ດີມີແຮງ. ຂອບຄຸນຫຼາຍໆທີ່ມາຮັບຊົມຄລິບເດີ. ສະບາຍດີເບິດສູ່ຜູ້ທຸກຄົນ.